ສະບາຍດີ. ມື້ນີ້ຊິມາແນະນຳກ່ຽວກັບການເບິ່ງເລກບ່ອນນັ່ງ, ໝາຍເລກບ່ອນນັ່ງ ວ່າຜູ້ໂດຍສານຈະນັ່ງຢູ່ບ່ອນນັ່ງຢູ່ໃດ, ນັ່ງຟາກໃດ. ອັນນີ້ແມ່ນສຳລັບລົດໂຕຂະບວນທຳມະດາເນາະ, ຂະບວນທຳມະດາບູຊູຂອງເຮົາເນາະ. ຜູ້ໂດຍສານບາງຄົນເຂົາເຈົ້າຂຶ້ນລົດມາແລ້ວນັ່ງບໍ່ຖືກເບື້ອງ, ເຂົາເຈົ້າບໍ່ຮູ້ເບິ່ງເນາະ, ມາສັງເກດ. ເຮົາຊິມາເບິ່ງວ່າເຮົານັ່ງບ່ອນໃດ, ມາເບິ່ງນີ້. ຢູ່ນັ້ນແມ່ນແກ້ວ ແກ້ວ. ສັງເກດເລີຍ ຂີດທີ່ຂີດລົງມາຂັ້ນເຄິ່ງກາງນີ້ກໍປຽບເໝືອນກັບບ່ອນນັ່ງ, ປຽບເໝືອນກັບບ່ອນນັ່ງເນາະ. ແລ້ວວິທີເບິ່ງວ່າເຮົາຕ້ອງນັ່ງຟາກໃດເປັນຟາກໃດ, ເຮົາເບິ່ງເລີຍ. ອັນນີ້ກໍຄືຂີດນີ້ຂັ້ນລະຫວ່າງບ່ອນນັ່ງເບື້ອງນີ້ກັບບ່ອນນັ່ງເບື້ອງນີ້. ຜູ້ໂດຍສານຂຶ້ນມາແລ້ວສັງເກດວ່າບ່ອນນັ່ງໝາຍເລກ 19 18 ແມ່ນຈະຢູ່ເບື້ອງນີ້, 24 23 ຈະຢູ່ເບື້ອງນີ້. ວິທີເບິ່ງງ່າຍໆເລີຍ. ແລ້ວເຮົາຢາກຮູ້ວ່າເຮົາຊິນັ່ງແມ່ນທາງດ້ານໃນ ຫຼື ທາງດ້ານນອກ, ແມ່ນໃຫ້ເຮົາສັງເກດເລີຍເນາະ, ສັງເກດຕົວນີ້. ເອົາເບິ່ງນີ້ກັນ, ເອົາເບິ່ງທາງນີ້. ອັນນີ້ຈະແມ່ນບ່ອນນັ່ງໝາຍເລກ 15 16 17 ຢູ່ຟາກນີ້ເນາະ, ຢູ່ຟາກນີ້, ຢູ່ເບື້ອງຂອງມັນເລີຍ. ແລະ ສ່ວນໝາຍເລກ 20 21 22 ຈະຢູ່ຟາກນີ້, ຈະຢູ່ຟາກນີ້ເດີ. ວິທີເຂົ້າໃຈເບິ່ງນຳກັນເນາະ. ແລ້ວເຮົາຈະເບິ່ງວ່າເຮົານັ່ງໃກ້ປ່ອງຢ້ຽມບໍ່ ຫຼືວ່ານັ່ງເຄິ່ງກາງ ຫຼືວ່ານັ່ງທາງໃດ, ແມ່ນໃຫ້ເຮົານັບຕັ້ງແຕ່ໝາຍເລກນ້ອຍມາ 15 ລຽງມາເລີຍ. ອັນນີ້ກໍບ່ອນນັ່ງທີ 15 16 17 18 19 ເນາະ. ສະແດງວ່າອັນນີ້ເປັນ 18 ອັນນີ້ຈະເປັນ 19 ຄວາມໝາຍວ່າໄລ່ແຕ່ນ້ອຍມາຫາໃຫຍ່. ເຮົາກໍລຽງຕາມຕົວເລກມັນມາເລີຍ. ເບິ່ງວິທີເບິ່ງງ່າຍໆເນາະ. ຫວັງວ່າຜູ້ໂດຍສານທຸກທ່ານຈະໄດ້ເຫັນຄລິບນີ້ແລ້ວກໍຈະຮູ້ເບິ່ງບ່ອນນັ່ງຂອງຕົວເອງວ່າເຮົານັ່ງຢູ່ບ່ອນໃດ ແລ້ວກໍນັ່ງທີ່ໝາຍເລກຢູ່ໃດເນາະ.